ສະບາຍດີທຸກຄົນເນາະ, ມື້ນີ້ມາພົບກັນອີກແລ້ວກັບຊ່ອງ 48 Channel ເນາະ. ມື້ນີ້ກະບໍ່ໄດ້ມີພິທີຕີຕອງອີ່ຫຍັງຫຼາຍເນາະ, ບໍ່ມີພິທີເປີດຄລິບ ເຂົ້າມາກະມາເຫັນໃນສະພາບນີ້ເລີຍ. ເມື່ອວານນີ້ເນາະ ຍ່າງມາເຫັນໝາກຂາມນ້ອຍຢູ່ກົກຫຼາຍໆ ກະເລີຍຄິດວ່າ ຊິມາອັດຄລິບກິນໝາກຂາມເນາະ, ໝາກຂາມນ້ອຍໃໝ່ໆເນາະ. ກະຊິເປັນຈັ່ງໃດກະໄປເບິ່ງກັນເລີຍເນາະ. ແລະກະໃຜທີ່ເຂົ້າມາເບິ່ງຄລິບຂອງປຽນເນາະ ກະຢ່າລືມກົດໄລກົດ Subscribe ໃຫ້ເດີ ເພື່ອບໍ່ພາດຄລິບຕໍ່ໄປ. ຊິມາກິນສົ້ມພີ່ນ້ອງ, ຄືເມື່ອວານນີ້ໄປເຫັນໝາກຂາມຫຼັງບ້ານເນາະ. ສົ້ມໝາກຂາມນ້ອຍເນາະ, ຂາມໃໝ່ກັບແຈ່ວປາແດກ ກິນກັນເລີຍ. ແຊບຫຼາຍ. ກິນກັບຜັກຂະແຍງແຮ່ງເຂົ້າກັນເນາະພີ່ນ້ອງເນາະ, ແຕ່ວ່າມັນບໍ່ມີຜັກຂະແຍງ. ສົ້ມຄັກພໍ່ແມ່ພີ່ນ້ອງ. ໄປຕື່ນນອນໄດ້ກິນຊ່ວງເລີຍນີ້. ແຊບຫຼາຍ. ໝາກຂາມຜັກບັກໃຫຍ່ ມີແຈ່ວປາແດກໄປເນາະ. ໃສ່ບ່ວງແບບນີ້. ກິນໄດ້ເດີພໍ່ແມ່ພີ່ນ້ອງ. ສົ້ມຫຼາຍ. ຫຼາຍພີ່ນ້ອງ. ຜັກໃຫຍ່ມັນ ຈ້ຳແຈ່ວປາແດກລົງໄປ. ແຈ່ວປາແດກປາຊິວເນາະ. ຖ້າກິນກັບແຈ່ວປາແດກປາຊິວນີ້ແຮ່ງຄັກເລີຍ ສຸດຍອດເລີຍ. ເຜັດ ແຕ່ແຊບ. ມາຮອດນີ້ເນາະທຸກຄົນ ກະຄລິບເຮົາກະຊິເບິດສ່ຳນີ້ເນາະ ແລະກະໃຜມັກຄລິບນີ້ກະຢ່າລືມກົດໄລ ກົດຊັບສະໄຄຣບ໌ໃຫ້ແດ່ເດີ. ບໍ່ມີເປີດ ແລ້ວກະບໍ່ມີປິດຄລິບເນາະ ກິນໝາກຂາມແຊບແຮງຈົນລືມປິດຄລິບເລີຍ. ແລະກະຖ້າຕິດຕາມຄລິບຕໍ່ໄປນະທຸກຄົນ.